ນິທານເລື່ອງນາງຜົມຫອມ. ແຕ່ປາງກ່ອນຍັງມີນະຄອນໜຶ່ງຊື່ວ່າ ນະຄອນສີພູນາວາດ, ມີພະຍາປົກຄອງນະຄອນພ້ອມດ້ວຍມະເຫສີເຫງົ້າ ແລະ ມີລູກສາວຊື່ວ່ານາງສີດາ. ນາງເປັນຍິງງາມຫາໃຜປຽບບໍ່ໄດ້. ມີມື້ໜຶ່ງ ນາງສີດາພ້ອມດ້ວຍສາວສະໜົມກົມມະວັງ ແລະ ເສນາອາມາດ ໄດ້ພາກັນອອກໄປຫຼິ້ນປ່າ. ພໍຮອດສວນອຸທິຍານ, ພວກເສນາອາມາດ ແລະ ສາວສະໜົມຕ່າງໆກໍພາກັນໄປຫຼິ້ນຢ່າງມ່ວນຊື່ນ. ສ່ວນນາງສີດາກໍຍ່າງທ່ຽວປ່າໄປເລື້ອຍໆ ເລີຍຫຼົງທາງ, ນາງບໍ່ຮູ້ທາງກັບວັງ ຈຶ່ງເດີນໜ້າໄປເລື້ອຍໆ. ນາງຮູ້ສຶກອິດເມື່ອຍຫຼາຍ ທັງຫິວນ້ຳ. ໃນຂະນະນັ້ນ ນາງໄດ້ພໍ້ຫົ້ງຢູ່ຮອຍຕີນຊ້າງ, ນ້ຳນັ້ນໃສເຢັນດີ, ນາງກໍຄິດວ່າແມ່ນນ້ຳຝົນ ຈຶ່ງກົ້ມກອບກິນນ້ຳ. ເປັນເວລາຫຼາຍວັນ ນາງຈຶ່ງກັບມາຮອດວັງ. ຫຼາຍວັນຕໍ່ມາ ນາງກໍມີອາການເປັນໄຂ້ ແລະ ຮູ້ສຶກວ່າຕົນເອງຕັ້ງຄັນ. ຢູ່ມາທ້ອງຂອງນາງກໍໃຫຍ່ຂຶ້ນເລື້ອຍໆທຸກມື້. ພໍເຖິງ 10 ເດືອນ ນາງກໍປະສູດລູກເປັນຍິງສອງຄົນ. ຜູ້ເອື້ອຍຊື່ວ່ານາງຜົມຫອມ, ຜູ້ນ້ອງຊື່ວ່ານາງເພິງແພງ. ແຕ່ລະມື້ນາງຜົມຫອມ ແລະ ນາງເພິງແພງ ພາກັນໄປຫຼິ້ນນຳເດັກນ້ອຍຊາວບ້ານ, ແຕ່ພວກເດັກນ້ອຍຊາວບ້ານບໍ່ໃຫ້ຫຼິ້ນນຳ, ທັງເວົ້າໃຫ້ວ່າ ພວກສູແມ່ນສັດເດຍລະສານ, ເປັນລູກຂອງຊ້າງໃນປ່າ. ສູຈົ່ງໄປກິນຫຍ້ານຳພໍ່ສູໄປ. ນາງຜົມຫອມ ແລະ ນ້ອງຮ້ອງໄຫ້ມາຫາແມ່ ແລ້ວຖາມແມ່ວ່າ ແມ່ເອີຍ, ພວກເຮົາແມ່ນລູກຊ້າງໃນປ່າແທ້ບໍ່? ນາງສີດາບໍ່ຍອມບອກ. ເມື່ອລູກຖາມຫຼາຍເທື່ອຫຼາຍທີ ນາງກໍອົດບໍ່ໄດ້ ຈຶ່ງບອກຄວາມຈິງຕໍ່ລູກທັງສອງ. ເມື່ອນາງຜົມຫອມ ແລະ ນາງເພິງແພງໃຫຍ່ຂຶ້ນມາພໍຊອນສາວ, ພວກເຂົາກໍພາກັນອອກເດີນທາງຕາມຫາພໍ່. ເປັນເວລາຫຼາຍວັນ ພວກເຂົາຈຶ່ງໄດ້ພົບພະຍາຊ້າງໃນປ່າແຫ່ງໜຶ່ງ, ແລ້ວພວກເຂົາກໍໄດ້ເລົ່າສູ່ພະຍາຊ້າງຟັງວ່າ ພວກເຮົານີ້ແມ່ນລູກຂອງທ່ານ, ຂໍທ່ານຈົ່ງໂປດໄວ້ຊີວິດອິນຊີພວກເຮົາແດ່ທ້ອນ. ພະຍາຊ້າງບໍ່ເຊື່ອວ່ານາງຜົມຫອມ ແລະ ນາງເພິງແພງແມ່ນລູກຕົນແທ້ຫຼືບໍ່. ມັນຈຶ່ງເວົ້າວ່າ ຖ້າພວກເຈົ້າແມ່ນລູກເຮົາແທ້ນັ້ນ ໃຫ້ໄຕ່ງາຂອງເຮົາຂຶ້ນໄປເບິ່ງດູ. ພະຍາຊ້າງເອົາງາປັກລົງດິນ ແລ້ວໃຫ້ນາງຜົມຫອມ ແລະ ນາງເພິງແພງໄຕ່ຂຶ້ນ. ນາງເພິງແພງຢ້ານສັ່ນ, ພໍໄຕ່ໄປຮອດກາງເຄິ່ງກໍເລີຍຕົກລົງ. ພະຍາຊ້າງຈຶ່ງຂ້າຕາຍ. ສ່ວນນາງຜົມຫອມໄຕ່ໄປຈົນສຸດ ແລ້ວພະຍາຊ້າງກໍຮັບນາງເປັນລູກ. ພະຍາຊ້າງຮັກນາງຜົມຫອມຫຼາຍ ຈຶ່ງປຸກຫໍຜາສາດເສົາຫຼຽວໃຫ້ຢູ່. ແຕ່ລະມື້ພະຍາຊ້າງໄດ້ຊອກຫາໝາກໄມ້ມາໃຫ້ລູກກິນ, ກັບທັງຊອກເອົາໄມ້ຈວງໄມ້ຈັນມາໃຫ້ລູກສາວລູກສາຜົມເປັນປະຈຳ. ຜົມຂອງນາງຈຶ່ງເຫຼື້ອມລ່ຳ ແລະ ມີກິ່ນຫອມ. ມີມື້ໜຶ່ງນາງຜົມຫອມໄປອາບນ້ຳ ແລ້ວກໍສາຫົວ, ຜົມຂອງນາງຫຼົ່ນອອກສາມເສັ້ນ, ນາງຈຶ່ງເອົາເສັ້ນຜົມນັ້ນໃສ່ໃນອູບແກ້ວ ແລ້ວອະທິຖານວ່າ ຂໍໃຫ້ມີຊາຍຜູ້ທີ່ຈະເປັນເນື້ອຄູ່ໄດ້ພົບເຫັນແດ່ທ້ອນ. ອະທິຖານແລ້ວ ນາງກໍເອົາອູບແກ້ວນັ້ນໄຫຼລ່ອງນ້ຳໄປ. ແຕ່ນັ້ນຍັງມີລູກຊາຍພະຍາເມືອງຫຼ້ານ້ຳ ຊື່ວ່າທ້າວບັງເກີດກຸມມານ. ມື້ໜຶ່ງທ້າວບັງເກີດກຸມມານເກີດຮ້ອນຮົນ ຈຶ່ງໄປອາບນ້ຳ ກໍເລີຍເຫັນອູບແກ້ວນັ້ນໄຫຼວຽນມາ. ທ້າວກໍລອຍເອົາມາໄຂເບິ່ງ ຈຶ່ງເຫັນເສັ້ນຜົມສາມເສັ້ນໃນອູບແກ້ວນັ້ນ ມັນມີກິ່ນຫອມຜິດແປກຈາກຜົມຄົນທຳມະດາ. ທ້າວບັງເກີດກຸມມານເກີດສະເໜ່ຫາຮັກ ແລະ ຄິດຢາກໄດ້ນາງຜົມຫອມມາເປັນເມຍ, ກິນບໍ່ໄດ້ນອນບໍ່ຫຼັບ ຈຶ່ງອອກເດີນທາງຕາມຫານາງ. ໃນທີ່ສຸດ ທ້າວບັງເກີດກຸມມານໄດ້ພົບກັບນາງຜົມຫອມໃນປ່າ, ແລ້ວພວກເຂົາທັງສອງກໍໄດ້ຕົກລົງປົງໃຈເປັນຜົວເມຍກັນ. ແລະ ຢູ່ຮ່ວມກິນນຳ ຢູ່ນຳກັນຢ່າງມີຄວາມສຸກ ຈົນມີລູກສອງຄົນ ຄື ຜູ້ອ້າຍຊື່ວ່າທ້າວສີລາ ແລະ ຜູ້ນ້ອງຊື່ວ່ານາງສາດາ. ຢູ່ມາມື້ໜຶ່ງ ທ້າວບັງເກີດກຸມມານໄດ້ພານາງຜົມຫອມ ແລະ ລູກທັງສອງກັບເມືອເມືອງຫຼ້ານຳ. ແຕ່ນັ້ນພໍດີພະຍາຊ້າງກັບມາແຕ່ຫາກິນ ບໍ່ເຫັນພວກລູກກໍຮ້ອງໃຫ້ຊອກຫາ ແລະ ອ້ອນວອນໃຫ້ລູກກັບມາກ່ອນ. ນາງຜົມຫອມພໍເຫັນພໍ່ຮ້ອງກິ້ງເກືອກລົງກັບພື້ນດິນກໍກັບຄືນມາ. ເມື່ອນັ້ນພະຍາຊ້າງສັ່ງລູກວ່າ ເມື່ອພໍ່ໃຈຂາດແລ້ວ ໃຫ້ລູກຖອດເອົາງາຂອງພໍ່ເນີ. ຖ້າມີເຫດຮ້ອນສິ່ງໃດເກີດຂຶ້ນ ງານີ້ຈະຊ່ວຍໃຫ້ລູກໄດ້. ພໍເວົ້າສຸດແລ້ວ ພະຍາຊ້າງກໍໃຈຂາດຕາຍ. ນາງຜົມຫອມໄດ້ຖອດເອົາງາຂອງພໍ່ ແລ້ວກໍມ້ຽນຄາບຂອງພໍ່. ຈາກນັ້ນກໍພາກັນອອກເດີນທາງ. ພໍໄປຮອດບຶງໃຫຍ່ແຫ່ງໜຶ່ງ, ນາງຜົມຫອມຈຶ່ງເອົາງາຊ້າງທີ່ພໍ່ມອບໃຫ້ແກ່ຕົນນັ້ນມາອະທິຖານ ຂໍໃຫ້ຊ່ວຍພວກເຂົາຂ້າມນ້ຳໄດ້. ພໍອະທິຖານຈົບ, ງາຊ້າງນັ້ນກໍກາຍມາເປັນເຮືອໃຫ້ພວກເຂົາຂີ່ຂ້າມໄປ. ໃນຂະນະທີ່ພວກເຂົາພາກັນຂີ່ເຮືອໄປນັ້ນ, ຍັງມີຜີໂພງໂຕໜຶ່ງມາເຫັນ. ມັນຄິດຢາກໄດ້ທ້າວບັງເກີດກຸມມານມາເປັນຜົວ. ມັນຈຶ່ງກັບເພດເປັນດອກບົວຄຳ ຟູຢູ່ໜ້ານ້ຳ. ນາງສາດາເຫັນດອກບົວຄຳກໍຄິດຢາກໄດ້, ຈຶ່ງອ້ອນວອນແມ່ເອົາໃຫ້. ນາງຜົມຫອມເດມືຫວັງຈະເດັດເອົາດອກບົວຄຳນຳ, ແຕ່ກໍຖືກນາງຜີໂພງແປງຢູ່ໃນດອກບົວຄຳນັ້ນຊຸກລົງຕົກນ້ຳ. ແລ້ວມັນກໍກັບເພດເປັນນາງຜົມຫອມຂຶ້ນມານັ່ງເທິງເຮືອແພແທນບ່ອນ. ພໍຮອດເມືອງຫຼ້ານ້ຳ, ຊາວເມືອງກໍພາກັນມາເບິ່ງເມຍຂອງທ້າວບັງເກີດ. ຊາວເມືອງທຸກຄົນຕ່າງກໍແປກໃຈເມື່ອເຫັນເມຍຂອງທ້າວບັງເກີດກິນຊີ້ນໝົດໝໍ້. ສ່ວນທ້າວສີລາ ແລະ ນາງສາດາກໍຮູ້ດີວ່ານີ້ບໍ່ແມ່ນແມ່ຂອງຕົນ. ສ່ວນແມ່ຂອງພວກເຂົານັ້ນໄດ້ກາຍເປັນທະນີຢູ່ໃນປ່າ. ມີມື້ໜຶ່ງ ທ້າວສີລາເຫັນນ້ອງຮ້ອງໄຫ້ແອວກິນນົມຫຼາຍ, ລາວຈຶ່ງເຈຍເອົານ້ອງແລ່ນເຂົ້າໄປປ່າຊອກຫາແມ່. ພວກເຂົາເຫັນແມ່ຮ້ອງໄຫ້ຢູ່ເທິງຕົ້ນໄມ້ ສຽງດັງອ້ອນວອນ. ທ້າວສີລາຈຶ່ງຂໍຮ້ອງໃຫ້ແມ່ດິງເອົານົມໃຫ້ນ້ອງກິນ. ນາງຜົມຫອມຫຼຽວເບິ່ງລູກທັງສອງດ້ວຍຄວາມສົງສານ, ນາງຈຶ່ງຟ້າວລົງມາຈາກຕົ້ນໄມ້ມາອຸ້ມເອົາລູກຂຶ້ນໃສ່ຕັກ ແລ້ວເອົານົມໃຫ້ລູກກິນ. ນາງເວົ້າກັບສີລາວ່າ, ລູກເອີຍ, ລູກຢ່າພານ້ອງເຂົ້າໄປໃນປ່າເລິກເດີ, ຢ້ານສັດຮ້າຍເສືອໃຫຍ່ຊິຂົບກິນເອົາ. ພໍເມື່ອນາງສາດາກິນນົມອີ່ມແລ້ວ, ທ້າວສີລາກໍເຈຍເອົານ້ອງກັບບ້ານ. ພວກເຂົາຮ້ອງໄຫ້ບໍ່ຢາກຈາກແມ່ໄປ. ມື້ໜຶ່ງ ທ້າວສີລາໄດ້ເລົ່າເລື່ອງລາວໃຫ້ພໍ່ຟັງວ່າແມ່ຄິງຂອງພວກເຂົານັ້ນຖືກຜີໂພງຊຸກລົງນ້ຳແຕ່ຕອນພວກເຮົາຂ້າມນ້ຳພຸ້ນ. ດຽວນີ້ແມ່ຂອງພວກເຮົາຍັງມີຊີວິດຢູ່, ສ່ວນແມ່ຜູ້ນັ້ນແມ່ນຜີໂພງກັບເພດເປັນຄົນ. ທ້າວບັງເກີດໄດ້ຟັງລູກເວົ້າແນວນັ້ນ ກໍພາເສນາອາມາດໄປຮັບເອົານາງຜົມຫອມກັບວັງ, ແຕ່ນາງຜົມຫອມບໍ່ຍອມກັບ ເພາະວ່າຮູບຮ່າງຮ້າຍເປັນທະນີຢູ່ໃນປ່າ. ຖ້າຢາກໃຫ້ນາງກັບບ້ານເມືອນັ້ນ ໃຫ້ໄປຂ້ານາງຜີໂພງນັ້ນເສຍກ່ອນ. ທ້າວບັງເກີດໄດ້ສັ່ງໃຫ້ເສນາອາມາດຈັບນາງຜີໂພງໄປປະຫານຊີວິດຢູ່ທີ່ແຄມນ້ຳ. ພໍເມື່ອມັນໃຈຈະຂາດ, ຮ່າງກາຍຂອງມັນກໍກາຍເປັນຜີໂພງ ແລະ ເນົ່າເໝັນໄປທົ່ວ. ຊາວບ້ານຊາວເມືອງຜູ້ໃດເຫັນກໍເປັນຕາໜ່າຍ. ສ່ວນນາງຜົມຫອມກໍກັບຄືນມາເປັນຄົນຄືເກົ່າ. ເມື່ອນາງຜີໂພງຕາຍແລ້ວ, ທ້າວບັງເກີດກຸມມານກໍສັ່ງໃຫ້ເສນາອາມາດທັງຫຼາຍກຽມຊ້າງມ້າ, ຈາກນັ້ນກໍແຫ່ຂະບວນອອກໄປຮັບເອົານາງຜົມຫອມກັບວັງຄືນຢ່າງຄຶກຄື້ນ. ແຕ່ນັ້ນມາ ນາງຜົມຫອມ ແລະ ທ້າວບັງເກີດກຸມມານ ກໍພາກັນປົກຄອງເມືອງຫຼ້ານ້ຳດ້ວຍຄວາມຊຸ່ມເຢັນຕະຫຼອດໄປ. ຈົບບໍລິບູນ.